ຄລິບນີ້ມາຕອບຄຳຖາມເນາະ ຢາກຮູ້ກ່ຽວກັບການຕັ້ງຄ່າ stop loss ເນາະ ກໍຄືເວລາເຮົາຊື້ເດ້ເນາະ ມັນຈຶ່ງຊິສາມາດຕັ້ງໄດ້ເນາະ. ແຕ່ເຮົາມາເບິ່ງຄວາມໝາຍນຳກັນເລີຍເນາະວ່າ ຄວາມໝາຍຂອງ stop loss ນີ້ແມ່ນຫຍັງ ແລ້ວກະຖ້າວ່າຕ້ອງການເຮັດໃຫ້ເບິ່ງນີ້ເນາະ ກໍຕ້ອງແມ່ນເວລາທຳການເນາະ ຫຼືວ່າເວລາອັນທີ່ວ່າຕະຫຼາດເປີດເນາະ ມັນຈຶ່ງຈະສາມາດເຮັດໃຫ້ເບິ່ງແບບ real time ໄດ້. ດຽວເຮົາມາເບິ່ງຄວາມໝາຍນຳກັນກ່ອນເນາະ ແລະ ອາດຈະເປັນຄລິບໜ້າ ດຽວຈະໃຫ້ເບິ່ງວ່າຊິຊື້ຂາຍແບບຕັ້ງຄ່າແນວໃດເນາະ ກ່ຽວກັບເລື່ອງ stop loss. ໂອເຄເນາະ ສຳລັບເອກະສານເນາະ ທີ່ວ່າມີຄວາມໝາຍ ສົມມຸດວ່າເປັນຫຸ້ນ Google ເນາະ ໂຕນີ້ເນາະ ໄດ້ເຮັດໄວ້ສຳລັບນັກຮຽນ ກະແມ່ນໂຕ stop ນີ້ເນາະ stop ກໍໝາຍເຖິງວ່າອັນ stop ເຮົາເລືອກເອົາເລີຍເນາະ ມັນຈະມີໂຕ ຫຼັງຈາກທີ່ເຮົາເລືອກເນາະ ມັນຈະມີຄວາມໝາຍຂອງກັນແມ່ນວ່າ ຕັດຂາດທຶນ ສົມມຸດວ່າເຮົາຕັ້ງໄວ້ຢູ່ປະມານ 100 ໂດລາຫັ້ນນະເນາະ ແລ້ວຖ້າມັນຮອດ 100 ໂດລາ ແລ້ວມັນຊິລົງມາອີກປະມານ 98 97 ອີ່ຫຍັງເນາະ ແລ້ວໃຫ້ມັນຂາຍທັນທີເລີຍເນາະ ໂຕນີ້ເນາະ ໝາຍເຖິງ stop loss ໂຕນີ້. ແຕ່ວ່າຕ້ອງເຂົ້າໄປໃນໂປຣແກຣມ IBKR ເນາະ ຈຶ່ງຊິສາມາດເບິ່ງໄດ້ເນາະ ແລະ ເຮົາບໍ່ຈຳເປັນຕ້ອງເບິ່ງຈໍເບິ່ງຫຍັງເລີຍເນາະ ເຮົາກໍສາມາດທີ່ຈະເຮັດໃຫ້ໂປຣແກຣມຫັ້ນຕັດໂດຍໂອໂຕ້ເລີຍເນາະ ກ່ຽວກັບຫຸ້ນຂອງເຮົານັ້ນ. ສຸດທ້າຍກໍຂໍຂອບໃຈເນາະ ທີ່ວ່າສົ່ງຄຳຖາມຫຍັງມາຕື່ມເນາະ ກໍເພື່ອແລກປ່ຽນເຊິ່ງກັນແລະກັນ ຫຼາຍຄົນກໍບໍ່ຮູ້ເນາະ ແລ້ວກໍບໍ່ອີ່ຫຼີກໍບໍ່ໄດ້ໃຊ້ເນາະ ສ່ວນຫຼາຍກໍໃຊ້ແຕ່ລິມິດບໍ ອີ່ຫຍັງປະມານເນາະ ແລ້ວກໍຊື້ໃນເວລາຕະຫຼາດເປີດປິດເນາະ ແລ້ວກໍທຸກມື້ກໍໄດ້ເບິ່ງໄດ້ເນາະ ໄດ້ເບິ່ງໄດ້ຕິດຕາມເນາະ ກໍຄັນວ່າຜູ້ໃດບໍ່ມີເວລານະ ກໍຄວນຈະເຮັດແບບນີ້ເນາະ ກໍຄືຕັ້ງຄ່າ stop loss stop limit ອີ່ຫຍັງຕ່າງໆ ກໍສະຂອບໃຈເນາະ ຂໍໃຫ້ໂຊກດີເຊັ່ນດຽວກັນ.